ຄັກແທ້. ນ້ຳສີຂຽວເລີຍ ແກງໜໍ່ໄມ້ເຮົາ. ໂດຍ ສະບາຍດີເດີພີ່ນ້ອງເດີ. ມື້ນີ້ກໍມາພົບກັບບ່າວເກັ່ງອີກແລ້ວພີ່ນ້ອງ. ມາມື້ນີ້ກໍມາແກງໜໍ່ໄມ້ຢູ່ທາງຫຼັງເຮືອນພີ້ແຫຼະພີ່ນ້ອງ. ນ້ອງລາຕີເປັນຄົນໂຊສີມືມື້ນີ້ກະ. ໂດຍ ສະບາຍດີເດີພີ່ນ້ອງເດີ ສະບາຍດີ. ມື້ນີ້ກະເມນູປະຈຳບ້ານພີ່ນ້ອງ ແກງໜໍ່ໄມ້ອີກແລ້ວພີ່ນ້ອງເອີຍ. ແຕ່ວ່າໜໍ່ໄມ້ເຮົາ ໜໍ່ໄມ້ສົດໆເລີຍມື້ນີ້ ເຕັມຖ້ວຍພີ່ນ້ອງ ເຮົາຕົ້ມໄວ້ຮຽບຮ້ອຍ ຊິມາແກງໃຫ້ເບິ່ງເດີພີ່ນ້ອງ. ມຸມເກົ່າມຸມເດີມພີ່ນ້ອງເອີຍ. ພາກັນມານັ່ງຢູ່ນີ້ແຫຼະ ແກ່ກໍໜໍ່ໄມ້ສັງໄພນີ້ແຫຼະ. ນັ່ງຢູ່ໃນມັນຮ້ອນພີ່ນ້ອງ ອາກາດຮ້ອນ. ຢ່າງແລກເຮົາກໍມາຕຳເຂົ້າເບືອກັບໝາກເຜັດກ່ອນ ຂາດບໍ່ໄດ້. ບັນຍາກາດມື້ນີ້ກໍຊິຮ້ອນໆແດ່ພີ່ນ້ອງ ພໍດີຢູ່ໃນຮົ່ມ. ແມ່ນ ພໍດີເພິ່ນເຮັດວຽກແລ້ວ ແລ້ວກໍມາແກງໜໍ່ໄມ້ເລີຍພີ່ນ້ອງ. ນີ້ພີ່ນ້ອງ ທາງນອກກໍຊິແດດແດ່ ເຮົາກໍເລີຍໄດ້ຮົ່ມຢູ່ຫວ່າງນີ້ ກໍເລີຍພາກັນເຮັດກິນຢູ່ຫວ່າງນີ້ເລີຍ ລອດຮົ້ວອອກມານີ້ແຫຼະພີ່ນ້ອງ. ເຮົາຕຳອັນເຂົ້າເບືອໃສ່ ເປັນໜໍ່ໄມ້ເຮົາຫາໄວ້ມື້ນັ້ນແຫຼະເດ້. ແມ່ນ ປ້າ ພີ່ນ້ອງເອີຍ ແບບວ່າບໍ່ໄດ້ທຸບເລີຍເດີພີ່ນ້ອງ ແກງ ພໍດີແຊບແບບນີ້ ແບບນີ້ແຫຼະ ສຸດຍອດໄປເລີຍ. ແກງໃສ່ ໝໍ້ປະຈຳບ້ານ ໃສ່ເຫັດພີ່ນ້ອງ. ມັນຕິດຢູ່ໄຟ ແຕ່ວ່າມັນຄວັນ. ນີ້ນ້ຳຢານາງກໍຮຽບຮ້ອຍແລ້ວພີ່ນ້ອງ ເຮົາຕອງຮຽບຮ້ອຍແລ້ວເດີ. ນ້ຳຢານາງສົດໆ ແລ້ວກໍຊິມີຫຍັງມາກ່ອນ ຊິມີເຫັດບົດພີ່ນ້ອງນີ້ ແກງໜໍ່ໄມ້ໃສ່ເຫັດບົດ ເຫັດບົດອ່ອນໆ ພໍດີອ່ອນໆເນາະ. ເດ້ ຄັກແທ້. ນ້ຳສີຂຽວເລີຍ ແກງໜໍ່ໄມ້ເຮົາ. ເມນູປະຈຳບ້ານຂອງເຮົາ ຂາດບໍ່ໄດ້ເລີຍນີ້. ພໍດີຊິແກງໜໍ່ໄມ້ ແລ້ວກະຊິປີ້ງຊີ້ນກິນກັບແດ່. ເຮົາໝັກໄວ້ ແລ້ວກໍໃສ່ຕູ້ເຢັນໄວ້ກ່ອນ ເຮົາແກງແລ້ວແລ້ວຊິມາ. ໃບໄຜ່ກະເຫັນວ່າບໍ່ແມ່ນດິນເຮົາ ແຕ່ວ່າເຮົາຢູ່ເຮົາກວາດຢູ່ເດ້ພີ່ນ້ອງ ແຕ່ວ່າມັນຫາກລົງມາຄືເກົ່າ. ມັນຫຼົ່ນ ມັນຫຼາຍເດ້ ມັນຖ່າຍໃບ ຄັນບໍ່ກວາດນີ້ແຮງກະເຕັກແລ້ວແຖວນີ້. ອັນນີ້ຊິເປັນເຂົ້າເບືອ ໃສ່ລົງໄປ ໃບນ້ຳຢານາງຂຽວໆເນາະ ແກງກິນອີກແລ້ວ. ພາກັນແລ້ວວຽກແລ້ວກໍມາແກງກິນ ໃຫ້ເພິ່ນເຊົາເມື່ອຍໜ້ອຍໜຶ່ງ. ປ້າຈະຖາງຮອບເລີຍບໍ່? ຜູ້ຖາງແຕ່ ຮອບທາງເລີຍ ຕະຫຼັກໄຜ່ ແລ້ວກໍ ໄປເລາະເບິ່ງສາຍໄຟແດ່ແມ່ນບໍ່? ແມ່ນ. ສາຍໄຟກະມັນແບບ ມັນລວມພີ່ນ້ອງ ຈັກຊິວ່າແນວໃດເນາະ. ພໍດີແມ່ເຖົ້າເພິ່ນໃຫ້ໄປຕັດເຄືອມັນຂຶ້ນເສົາໄຟ. ມັນຢູ່ແບບວ່າຈິຈິໆກັນເລີຍເດ້. ມີແຕ່ວ່າແບບຊ່ວງຍາມລົມນະ ເຮົາງັບໄວ້ສະວິດ ແຕ່ມັນກໍບໍ່ກ່ຽວກັນເນາະ ຄືວ່າແຫຼະ ຢູ່ໃກ້ກັນ ເຮົາຢ້ານເດ້. ໝໍ້ໜາເດ້ພີ່ນ້ອງ ນ້ຳຝົນເດ້. ມື້ນີ້ກະມີເຫັດບົດໃສ່ພີ່ນ້ອງ ເຫັດບົດອ່ອນໆເລີຍ. ບາງຄົນເພິ່ນກໍຊິມັກຊອຍໃສ່ ແຕ່ວ່າເຮົາມັກໃສ່ແບບນີ້ເລີຍ. ພາກັນນັ່ງປອກ ປວດເບິດຫຼັງເນາະ. ຫາກວ່າມ່ວນເດ້ ປອກໜໍ່ໄມ້ອ່ອນ. ເຮົາຊິຖ້າໃຫ້ມັນຟົດ ແລ້ວເຮົາຊິເອົາປາແດກລົງໄປພີ່ນ້ອງ ປາແດກອັນປຸກໆໃສ່ ຫອມໆ. ຂ້າງເຮືອນກະງາມໆ ພີ່ນ້ອງ ຫົວສີໄຄນີ້ ຝົນຕົກຮຳແຕ່ມື້ກ່ອນພຸ້ນດອກ ແຕ່ວ່າມັນຍັງງາມຢູ່ ພໍດີໃບຈົນຊິພຽງຮອດເອິກໄປ. ອັນນີ້ຊິເປັນຫວ່ານເພິ່ນ ຫວ່ານຈອດພີ່ນ້ອງ ແຕ່ທາງອື່ນຈັກເພິ່ນເອີ້ນຫວ່ານຫຍັງ ໄວ້ຕົ້ມກິນແບບດີພາຍໃນນີ້ແຫຼະ. ເຮົາເປັນບາດເປັນຫຍັງນີ້ກະເອົາຫົວມັນທຸບທາກໍໄດ້ ແລ້ວກະເອົາຜ້າຫໍ່ໄວ້ ເຮັດໃຫ້ເລືອດຕຸດ ໃຫ້ມັນຈອດກັນ. ຫົວມັນຊິເປັນຫົວແດງພີ່ນ້ອງ ເພິ່ນເອີ້ນຫວ່ານຫົວແດງບໍ່ ຫຼືໃດແຫຼະ. ໂອ້ ທາງນັ້ນເພິ່ນປູກໄວ້ຫຼາຍໆ ເຫັນເພິ່ນກົ່ນໄປຂາຍຢູ່ເຊົ້ານີ້ກໍໄດ້. ໂອ້ ຈົນຮອດເຮືອນເພິ່ນພຸ້ນແຫຼະ ເຕັມເລີຍ. ສ່ວນໄປທາງພຸ້ນກໍມີ ເພິ່ນຂາຍໂລລະປະມານ 30,000 ກີບແລ້ວບໍ່ຈັກດຽວນີ້ ແຕ່ເກົ່າມັນກະໂລ 20 ປາຍ ໂລ 10 ປາຍ ບັດນີ້ມັນກະຊິຂຶ້ນແດ່ແຫຼະ. ຝົນຕົກຮຳມັນລະງາມ ບັດນີ້ມັນຂຶ້ນໃໝ່. ໄປຫາເຮັດກິນກ່ອນພີ່ນ້ອງ ບັດນີ້ມາເລາະແນມມັນຂ້າງໆເຮືອນ. ຕອນນີ້ພີ່ນ້ອງ ໃສ່ປາແດກຖົງໂລພີ່ນ້ອງ ໃສ່ຢູ່ນີ້ແຫຼະ. ໂອ້ ອັນນີ້ເຮົາຊິມາກິນຊີ້ນ ໂຕເພິ່ນໃຫ້ ແລ້ວກະຕອນເມືອ ແລ້ວກະຍັງບໍ່ທັນໄດ້ເຮັດກິນ ຍັງບໍ່ທັນໄດ້ແກະອອກມາ. ຝົນຢາກຄືຝົນຊິຕົກເນາະ ຟ້າມືດຄຶ້ມ ຟ້າຮ້ອງ. ຝົນມາບໍ່ເນາະ? ແບບນີ້ນະ ແບບຄ້າຍຄືມືດຄຶ້ມ ຕັ້ງແຕ່ທາງບ້ານປາຂຶ້ນນະ ແຕ່ເກົ່າ. ເຫັນເພິ່ນໂພສລົງຢູ່ວ່າເພິ່ນປາຂຶ້ນເຊຢູ່ ເປັນຕາສະອອນ. ເອົາຕອງແບບນີ້ລະ ແຊບນະ ແຊບຢູ່ຕອນເດີພີ່ນ້ອງ ປາແດກນະ ສຸດໆເລີຍ. ສະເພາະເພິ່ນມັກເຮັດສະອາດໃນໂຕມັນເນາະ ຖ້າເຮັດບໍ່ສະອາດ ຫຼືວ່າບາງທີນະ ເຮົາຊື້ນະ ຫຼາຍບ່ອນເດ້ພີ່ນ້ອງ ແລ້ວກໍຂົມ ເພິ່ນບໍ່ເອົາຂີ້ມັນອອກຫັ້ນແຫຼະ. ຄັນປາຂຶ້ນຢາກເມືອຫາໄວ້ຢູ່ ມັນບໍ່ຄືເຮົາຊື້ໃດ໋ ຊື້ແລ້ວເພິ່ນເຮັດບໍ່ສະອາດ. ຈັກມັນເປັນແນວໃດເນາະ. ປາແດກ ອັນນີ້ຍັງວ່າເຮັດເອົາເອງ. ປາແດກນີ້ເຮົາກິນຕະຫຼອດ. ເຮົາຄົວເກັດຄັກໆ ລ້າງຄັກ ຫົວມັນເຮົາກໍບໍ່ໄດ້ເອົາ ໃນໂຕມັນ. ເອົາຕອງໃສ່ ເຂັ້ມຂຸ້ນຫຼາຍເດີ ແກງໜໍ່ໄມ້ກະ ກິນກັບເຂົ້າໜຽວ ປະຈຳບ້ານເລີຍພີ່ນ້ອງເອີຍ ປາແດກກັບໜໍ່ໄມ້ນີ້ ເປັນຂອງຄູ່ກັນຫຼາຍ. ເມືອບ້ານ ແບບບ້ານນອກບ້ານນາເຮົານີ້ ເຮືອນໃດກໍຫອມແຕ່ຜັກຂະແຍງ ແບບເພິ່ນແກງຫັ້ນນະ ຜັກຂະແຍງຫ້າວຫັ້ນເດ້ພີ່ນ້ອງ. ແມ່ນ. ປີນີ້ເພິ່ນປ່ອຍງົວໃສ່ ບໍ່ທັນເກັບຊ້ຳ ແຕ່ວ່າມັນຫ້ຽນເບິດເນາະ ເວລາເຮົາໄປເລີຍ ແຕ່ເກົ່ານັ້ນຫຼາຍ. ຜັກຂະແຍງຫ້າວນະ ມັນຊິໄດ້ກິນດົນ. ແມ່ນ ມັນຢູ່ໄດ້ດົນເດ້. ເຮົາຊີມເບິ່ງກ່ອນວ່າເປັນຈັ່ງໃດ ຍັງບໍ່ທັນໃສ່ຜັກຂະແຍງເດ້ ເຮົາຕ້ອງຊີມເບິ່ງກ່ອນ. ປາແດກຈ້ະ ວ່າລືມຫຍັງ ລືມຫຍັງ ເຮົາບໍ່ໄດ້ໃສ່ນ້ຳຕານ ຖ້າຢາກໃສ່ກໍໄດ້ພີ່ນ້ອງ ໃສ່ໜ້ອຍໜຶ່ງ. ຜັກຂະແຍງ ອັນນີ້ຫາບໍ່ໄວ້ດົນປານໃດກໍໄດ້ ພໍດີ ພໍດີ ໃຫ້ມັນຫອມ. ນີ້ ມາເດີຈ້າ ຂາດບໍ່ໄດ້ອີ່ຫຼີພີ່ນ້ອງເອີຍ ໜໍ່ໄມ້ນີ້ ຄັກເອີຍ ສົດເປັນສົດເລີຍເດ້. ຕິໂຕ ບໍ່ໃສ່ກໍໄດ້ເນາະ ນ້ຳຕານເນາະ ໃສ່ໜ້ອຍໜຶ່ງ. ບ້ານເຮົາເຄີຍໃສ່ເນາະ ເຄີຍໃສ່ແບບວ່າໃສ່ ບໍ່ແມ່ນວ່າໃສ່ຈົນຫວານດອກ ໃສ່ໜ້ອຍໜຶ່ງ. ຊີມອີກບາດທີສອງໄດ໋ນີ້ ຕອນໃສ່ຜັກຂະແຍງ. ແຊບຄັກເລີຍ ຫອມຄັກເລີຍ. ເຮົາຊິປົງໄວ້ກ່ອນ ເພາະວ່າເຮົາຊິ ອຸ້ຍ ທາງນີ້ກ່ອນ ເຮົາຊິປີ້ງຊີ້ນ. ປ້າ ໄຟແຮງແທ້ ແຮງ. ສ່ວນແບບຖ່ານເຮົາກໍໄວ້ດັງຢູ່ ແຕ່ວ່າມັນຊິເບິດກ່ອນຖ່ານນີ້. ແຮງເນາະ. ເພື່ອໃຫ້ມັນເຊົາເປັນໄຂ້ກ່ອນ. ໄວ້ປີ້ງ ມາຕັກແກງໜໍ່ໄມ້ໄດ້ບາດນີ້ ແລ້ວແຫຼະ. ນີ້ ແບບໃໝ່ນີ້ເນາະ ຕັກໃສ່ຈານເລີຍເນາະ ຈັ່ງເຫັນຄັກ. ຮ້ ຮ້ອນໆນຳກັນມື້ນີ້. ນ້ຳພໍດີແບບເອາະເຈາະພີ່ນ້ອງ ພໍດີພໍດີ. ວ້າ ແກງໜໍ່ໄມ້ ແລ້ວກະມີປີ້ງຊີ້ນພ້ອມພີ່ນ້ອງ ຮ້ອນໆນຳກັນເດີ. ມາໆ ພີ່ນ້ອງ ກິນເຂົ້າເດີ. ມາເດີພີ່ນ້ອງເດີ. ແກງໜໍ່ໄມ້ພີ່ນ້ອງ. ຍອດອ່ອນໆ. ເຜັດ. ເຫັດບົດພີ່ນ້ອງ ແຊບ. ຕົ້ມນ້ຳດຽວຈືດເລີຍ. ມີແມງວັນນີ້ ໝາກມ່ວງ ມ່ວງສຸກແລ້ວມັນມີ. ມັນມັກຕົວໝາກມ່ວງເນາະ. ໝາກມ່ວງຫຼາຍແຮງ ຫຼາຍແລ້ວນີ້ບໍ່ມີປານນັ້ນ. ລືມຫຍ້ຳອື່ນລົງເລີຍຕອນໜໍ່ໄມ້ນະ. ລາວໄດ້ໂຍມມາແຕ່ໃສເນາະ? ເປັນກະປຸກຫັ້ນນະ. ປຸກນ້ຳ ປຸກເບຍ ແລ້ວກະນ້ຳສະປອນເຊີ. ມັນຊື້ລາຄາແພງ. ແຊບ ຈານ. ແກງໜໍ່ໄມ້ສົດໆ ພີ່ນ້ອງ. ປີ້ງບໍ່ໄດ້ແຮມຄັກປານໃດເດ້ພີ່ນ້ອງ ໂຕແຮມແດ່ ໂຕບໍ່ແຮມແດ່ ແບບສຳລານ. ແຊບ. ແຕ່ກີ້ກິນເຂົ້າແລ້ວແມ່ນຂາດແຈ່ວບໍ່ໄດ້ ແຕ່ດຽວນີ້ນະໄຄແດ່ ລືມລະ. ແມ່ນ. ບໍ່ກິນແຈ່ວກໍໄດ້ ມັນເປັນກະເພາະແລ້ວບໍ່ສຸກິນປານໃດ. ກິນຫຼາຍກໍມີແຕ່ແສບທ້ອງພີ່ນ້ອງ ແຕ່ເຮົາຈ້ຳແຈ່ວເນາະ ກໍເລີຍບໍ່ໄດ້ຄ່ອຍໄດ້ເຫັນແຈ່ວ. ໜໍ່ໄມ້ນີ້ກໍກິນ ແລ້ວກໍມີປີ້ງຊີ້ນພ້ອມພີ່ນ້ອງ ກິນລວມກັນ. ຫາມາກໍພໍໄດ້ກິນພີ່ນ້ອງ ບາງມື້ແລ້ວກໍກິນ ບາງມື້ແລ້ວກໍກິນ. ມື້ນັ້ນກໍທາງອ້າຍເພິ່ນຫາໝົກພີ່ນ້ອງ ປັນກັນ ແມ່ຕູ້ຄຳ ປາແຫຼມ ມັນຫຼາຍເດ້ເນາະ. ແລ້ວກໍທາງອ້າຍໂກ້ ຫຼານຂອງແມ່ບິ້ງເພິ່ນຫັ້ນແຫຼະພີ່ນ້ອງ ໃຫ້ເພິ່ນຊີມນຳ ກິນນຳກັນ. ຫາມາແລ້ວກໍພໍໄດ້ກິນຫັ້ນແຫຼະ. ກິນເຂົ້າແລ້ວແຫຼະພີ່ນ້ອງ ບາດນີ້ກໍອອກມາທາງໜ້າເຮືອນພີ້ແຫຼະ. ພໍດີເຮັດວຽກຢູ່ເຮືອນຕອນເຊົ້າ ມື້ນີ້ບໍ່ໄດ້ໄປທາງໃດ ໂຈະວຽກຂ້າງນອກພີ່ນ້ອງ ເຮັດວຽກຂ້າງເຮືອນແລ້ວຊະກ່ອນ. ກະພໍດີຫາກະກິນເຂົ້າແລ້ວພີ່ນ້ອງ ມາເຮັດກິນຢູ່ເຮືອນ ຖາງປ່າແລ້ວ ແລ້ວກະພໍດີໄດ້ແກງໜໍ່ໄມ້ ເພາະວ່າຫາໜໍ່ໄມ້ໄວ້ມື້ກ່ອນໆພຸ້ນແຫຼະ ແລ້ວກະຕົ້ມໄວ້ ມາມື້ນີ້ໄດ້ພາກັນແກງກິນ ກະພໍດີສະດວກສະບາຍພີ່ນ້ອງ ເຮົາຫາໄວ້ແລ້ວກະເຮັດກິນເລີຍ ບໍ່ໄດ້ອອກໄປຫາຊື້ຢູ່ນອກ. ມີຂອງກິນແລ້ວກໍໄດ້ ຄາແຕ່ລຸກເຮັດວຽກແຕ່ເຊົ້າແລ້ວມັນກໍໄດ້ຫຼາຍເຕີບ ຖາງໄປ ກໍຍັງທັນໄດ້ແປນຄັກດອກ ແຕ່ໄວ້ເຊົາເມື່ອຍ ມື້ໜ້າຖາງໃໝ່ ຖາງລົງໄປ ຖາງໄປຈົນສຸດທາງພຸ້ນແຫຼະ ເພາະວ່າເສັ້ນນີ້ສ່ວນຫຼາຍມີແຕ່ຢູ່ໃນເຮືອນນີ້ທ່ຽວພີ່ນ້ອງ ທາງອື່ນເພິ່ນກໍໄປທາງອື່ນ ອອກທາງພຸ້ນ. ເຮົາພັດຄັນຊິອອກທາງພຸ້ນຫຼາຍກະມັນຍາກພີ່ນ້ອງ ທາງຫັກພຸ້ນຫັກພີ້ ອັນນີ້ຍັງວ່າອອກໄປນີ້ກະຫັກບໍ່ຫຼາຍປານໃດ ແຕ່ວ່າມັນຫັກຊິຢູ່ປ່າ ມີແຕ່ຍາກ ແຕ່ວ່າມັນປ່າແຫຼະ ຢ້ານ ອອກຜູ້ດຽວນະ ຖ້າກາງເວັນນີ້ກະສຳບາຍ ແຕ່ວ່າກາງຄືນນະຢ້ານ ມີແຕ່ອອກທາງພຸ້ນ ມັນເປັນປ່າເບິດ. ລົດໄຖກໍສ່ວນຫຼາຍອອກທາງພີ້ເດ້ພີ່ນ້ອງເອີຍ ທາງອື່ນບໍ່ໄດ້ໄປ ມັນສຳບາຍ. ເຮົາຂີ່ລົດມາເຮົາກໍບໍ່ໄດ້ລະວັງປານໃດ ເລື່ອງລົດເລື່ອງລາງໝູ່ ຢ້ານມັນສວນກັນ. ຜູ້ທາງມາແຕ່ກີ້ນະ ອອກມານີ້ເກາະຫົວເກາະຫາງ ບັດນີ້ແປນແລ້ວ ຖາງໄວ້ ກໍພໍໄດ້ທ່ຽວ ເປັນຮ່ອມອອກໄປ ແປນແລ້ວບາດນີ້. ໄປນີ້ກໍຊິເປັນດິນເພິ່ນ ເປັນໜອງ ມັນກະຮົກແຕ່ໃນແຄມນີ້ແຫຼະ ແຕ່ວ່າທາງນີ້ຊິເປັນປ່າ ປ່າຕຶບເລີຍ ຫາເຫັດຊ່ວງກ່ອນກະເຫັດປວກໄກ່ນ້ອຍ ແປນໄປຫຼາຍເຕີບ. ມາບາດນີ້ກະທ່ຽວແຕ່ທາງພີ້ແລ້ວ ບາດນີ້ທາງແປນແລ້ວ ມັນຊິເປັນຕົ້ນໜາມ ທາງອອກ ເປັນໜາມ ຕົ້ນຫຍ້າຄິວແດ່ ພໍດີສົມລົດໄຖ. ແຕ່ຍາມແລ້ງມັນກໍຊິກວ້າງແດ່ ເພາະວ່າໃບໄມ້ໃບຕອກມັນກໍບໍ່ຢາກມີ ຕົ້ນມັນກໍບໍ່ປົ່ງ ກໍຊິທາງກວ້າງແດ່. ຖ້າວ່າຍາມເຂົ້າ ຊິເຂົ້າລະດູຝົນແນວນີ້ນີ້ ເລີ່ມມີຝົນນີ້ ໃບໄມ້ມັນຊິງາມ ຫຍ້າກໍຂຶ້ນ ແລ້ວມັນປົ່ງອອກມາຕັນທາງ ສ່ວນຫຼາຍຊິເປັນເຄືອ ເຄືອໜາມ. ໂດຍ ມີແຕ່ວ່າຄລິບນີ້ ບ່າວເກັ່ງກໍຊິຈົບຄລິບລົງພຽງເທົ່ານີ້ເດີພີ່ນ້ອງເດີ. ຂອບມົກຂອບໃຈຫຼາຍໆທີ່ເຂົ້າມາຕິດຕາມຮັບຊົມພີ່ນ້ອງ. ໂດຍ ສຳລັບຄລິບນີ້ ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ.